ກາບສະບາຍດີ ແລະ ສະຫວັດດີເດີ ໝູ່ເພື່ອນທຸກຄົນທຸກທ່ານ. ມື້ນີ້ມາພົບມາພໍ້ກັບບ່າວກອບເປັນເຊັ່ນເຄີຍເນາະພີ່ນ້ອງເນາະ. ຫຼັງຈາກທີ່ວ່າບ່າວກອບບໍ່ໄດ້ລົງຄລິບມາດົນແລ້ວພີ່ນ້ອງ, ດົນເຕີບແລ້ວພີ່ນ້ອງເນາະ. FC ກໍຊິລືມບ່າວກອບໄປແລ້ວເນາະພີ່ນ້ອງເນາະ, ບໍ່ໄດ້ລົງຄລິບມາດົນແລ້ວເນາະ. ມື້ນີ້ກໍຊິມາໄລຟ໌ສົດໃຫ້ພີ່ໃຫ້ນ້ອງເບິ່ງຄືເກົ່າເນາະພີ່ນ້ອງເນາະ. ກ່ອນຊິມາຊົມມາເບິ່ງກໍຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ ເພື່ອໃຫ້ບ່າວກອບໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ບ່າວກອບກໍບໍ່ໄດ້ຈາກໄປໃສດອກພີ່ນ້ອງ, ຍັງຢູ່ນີ້ແຫຼະ ແຕ່ກໍບໍ່ຄ່ອຍໄດ້ລົງຄລິບພີ່ນ້ອງ, ບໍ່ຄ່ອຍໄດ້ມີເວລາເນາະ. ເນື່ອງຈາກທີ່ວ່າບ່າວກອບກໍໄດ້ລູກເນາະພີ່ນ້ອງເນາະ, ໄດ້ລູກນ້ອຍເນາະພີ່ນ້ອງເນາະ. ໄດ້ລູກກໍເລີຍບໍ່ຄ່ອຍໄດ້ໄປທາງໃດເນາະພີ່ນ້ອງ, ບໍ່ຄ່ອຍໄດ້ເອົາລົງເນາະ, ບໍ່ຄ່ອຍໄດ້ຖ່າຍ ບໍ່ຄ່ອຍໄດ້ເວົ້າໃຫ້ FC ໄດ້ເບິ່ງເນາະ. ມື້ນີ້ກໍຊິໄດ້ໄປຖ່າຍວັດໂນນສະຫວ່າງເນາະພີ່ນ້ອງເນາະ. ວັດໂນນສະຫວ່າງ. ດຽວໄປ ບ່າວກອບຊິພາໄປຊົມໄປເບິ່ງເດີພີ່ນ້ອງ. ໄປ ລຸຍກັນຕໍ່ພີ່ນ້ອງ. ອັນນີ້ກໍໜ້າຈະເປັນເດີ່ນເນາະພີ່ນ້ອງເນາະ, ເດີ່ນວັດ ເດີ່ນວັດທີ່ເພິ່ນປູກຕົ້ນອີ່ຫຍັງບໍ່ຮູ້ເນາະພີ່ນ້ອງເນາະ, ບໍ່ຮູ້ວ່າຕົ້ນອີ່ຫຍັງເນາະ. ມີຕົ້ນກ້ວຍ ແລ້ວກໍມີຕົ້ນ ບ່າວກອບກໍບໍ່ຮູ້ເຂົາເອີ້ນຕົ້ນຫຍັງເນາະ. ແຕ່ກີ້ສາລາໂຕນີ້ຊິຢູ່ໝ່ອງນີ້ພີ່ນ້ອງ, ໃຜຊິຈຳໄດ້ ເພາະບ່າວກອບເຄີຍເອົາລົງແລ້ວ. ສາລາຫຼັງນັ້ນກໍຢູ່ຫັ້ນແຫຼະພີ່ນ້ອງ, ຫຼັງນີ້ ນີ້ ຫຼັງນີ້ນີ້ ມັນຊິຢູ່ນີ້ພີ່ນ້ອງ, ນີ້ຊິຢູ່ໝ່ອງນີ້ເນາະ, ໝ່ອງແປ້ນນີ້ເນາະ. ຢູ່ໝ່ອງນີ້. ອັນນີ້ເພິ່ນຍ້າຍມາຢູ່ນີ້ແລ້ວເນາະພີ່ນ້ອງເນາະ, ຍ້າຍມາຢູ່ໝ່ອງນີ້ແລ້ວ. ຕອນນັ້ນທີ່ບ່າວກອບ ທີ່ຈຳໄດ້ເນາະພີ່ນ້ອງເນາະ, ບ່າວກອບໄປປາດໄມ້ເຮັດບັນໄດສາລາພີ່ນ້ອງ, ເຮັດບັນໄດວັດເອງເນາະພີ່ນ້ອງເນາະ. ສາລາກໍແລ້ວແລ້ວເດີພີ່ນ້ອງເອີຍ ນີ້ເນາະ, ແລ້ວເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ແລ້ວເປັນທີ່ຮຽບຮ້ອຍແລ້ວ, ເພິ່ນມາຢູ່ມາອາໄສແລ້ວ, ມີຄົນມານອນນີ້ຕະຫຼອດເນາະພີ່ນ້ອງເນາະ. ແດດກໍແດດ, ບ່າວກອບບໍ່ຢາກອອກໄປພີ່ນ້ອງ. ເພິ່ນສ້າງແລ້ວແລ້ວເດີພີ່ນ້ອງ. ກໍຊິມີຫຍ້າເນາະ, ກໍຊິມີຫຼາຍໆຢ່າງພີ່ນ້ອງຢູ່ນີ້ນະ. ນີ້ກໍຊິເປັນປ້າຍພີ່ນ້ອງ, ດຽວບ່າວກອບຊິຊູມໃຫ້ເບິ່ງເດີວ່າເປັນປ້າຍ ເປັນຊື່ວັດເນາະພີ່ນ້ອງເນາະ. ເອີ້ນວັດອີ່ຫຍັງເນາະນີ້ເນາະ, ກວຍບຣູໄຮ ອີ່ຫຍັງອັນນີ້ ມັດທະສະຖານອີ່ຫຍັງນີ້ແຫຼະເນາະພີ່ນ້ອງເນາະ. ແລ້ວກໍຊິມີຕົ້ນໂພເນາະພີ່ນ້ອງເນາະຢູ່ນີ້. ແລ້ວເພິ່ນກໍຍັງຊິສ້າງຫ້ອງນ້ຳອີກເດີພີ່ນ້ອງເດີ, ເພິ່ນຍັງຊິສ້າງຫ້ອງນ້ຳກໍຍັງບໍ່ແລ້ວເນາະພີ່ນ້ອງເນາະ. ນີ້ຫ້ອງນ້ຳຍັງບໍ່ແລ້ວເດີພີ່ນ້ອງເດີ, ເພິ່ນກຳລັງຊິສ້າງເນາະ. ເພິ່ນສ້າງຫ້ອງນ້ຳແລ້ວ ເພິ່ນກໍຊິສ້າງສາລາອີກຫຼັງໜຶ່ງເນາະພີ່ນ້ອງ, ເພິ່ນກໍຊິສ້າງສາລາອີກຫຼັງໜຶ່ງ. ຕອນນີ້ກໍແລ້ວແລ້ວຫຼັງໜຶ່ງເນາະ, ເພິ່ນກໍຍັງຊິສ້າງຕໍ່ຢູ່ພີ່ນ້ອງ, ແຕ່ວ່າເສດຖະກິດມັນບໍ່ຄ່ອຍດີເນາະພີ່ນ້ອງເນາະ, ກໍບໍ່ຄ່ອຍໄດ້ເຮັດບຸນເຮັດຫຍັງເນາະພີ່ນ້ອງເນາະ. ເພິ່ງຊິເຮັດບຸນ ເອີຍ ບຸນປະປາມາແຕ່ໃສ ແຕ່ຊຽງໃໝ່. ປີນີ້ໄດ້ປະປາມາແຕ່ຊຽງໃໝ່ເນາະພີ່ນ້ອງເນາະ. ນີ້ກໍບໍ່ຮູ້ວ່າເພິ່ນຊິມີຫຍັງຕໍ່ເນາະພີ່ນ້ອງເນາະ. ນີ້ກໍແລ້ວໄປສົມບູນແລ້ວ, ວັດເພິ່ນສ້າງໃໝ່ກໍໄດ້ສ່ຳນີ້ແຫຼະພີ່ນ້ອງ. ວັດຢູ່ບ້ານໂນນສະຫວ່າງ. ບ່າວກອບກໍບໍ່ຄ່ອຍມີເວລາລົງມາຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະພີ່ນ້ອງເນາະ. ກໍມື້ນີ້ໄດ້ມີເວລາແດ່ ກໍລົງມາຕອນບ່າຍໆ ພີ່ນ້ອງ, ກໍເລີຍຖ່າຍໃຫ້ພີ່ໃຫ້ນ້ອງເບິ່ງຕອນບ່າຍນີ້ແຫຼະພີ່ນ້ອງ. ເປັນແດດທີ່ຮ້ອນ ຮ້ອນດີຫຼໍພີ່ນ້ອງເອີຍ. ແດດຮ້ອນອີ່ຫຼີນີ້. ກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ. ບ່າວກອບກໍຍັງຢູ່ເນາະ ບໍ່ໄດ້ໄປທາງໃດດອກ ແຕ່ກໍບໍ່ໄດ້ເອົາລົງ ບໍ່ໄດ້ເອົາຄລິບລົງເນາະພີ່ນ້ອງເນາະ. ບໍ່ຄ່ອຍມີເວລາໄປຖ່າຍ ຕັ້ງແຕ່ບ່າວກອບໄດ້ລູກມາ ບ່າວກອບກະຢູ່ແຕ່ກັບລູກເນາະພີ່ນ້ອງເນາະ. ຢູ່ແຕ່ກັບລູກ ລູກກໍຍັງນ້ອຍ ໃຫ້ລູກໃຫຍ່ກ່ອນ ໃຫ້ລູກໃຫຍ່ກ່ອນລະຈັ່ງຊິຄ່ອຍໄດ້ເວລາໄປເນາະພີ່ນ້ອງເນາະ. ນີ້ກໍໜ້າຈະເປັນເດີ່ນ ການຊິສ້າງສາລາອີກຫຼັງໜຶ່ງກໍຊິຢູ່ໝ່ອງນີ້ແຫຼະພີ່ນ້ອງ ຢູ່ຈຸດນີ້ແຫຼະພີ່ນ້ອງເນາະ ຈຸດນີ້ແຫຼະນີ້ ມັນຈະຢູ່ພັງໆພຸ້ນແຫຼະເນາະ. ອັນນີ້ມັນເປັນຕົ້ນໄມ້ໄປແລ້ວ ເຂົາປູກຕົ້ນໄມ້ແລ້ວ ມັນສ້າງສາລາບໍ່ໄດ້ແລ້ວພີ່ນ້ອງເນາະ. ເພິ່ນກໍເພິ່ງເອົາໄຜ່ເຂົ້າເດ້ພີ່ນ້ອງເອີຍ ນີ້ເດ້ ເພິ່ງໄດ້ເຂົ້າມາສອງ ເພິ່ງໄດ້ໄຟມາສອງສາມມື້ເອງເນາະພີ່ນ້ອງເນາະ. ເພິ່ງສົມບູນ ເພິ່ງໄດ້ໄຟມາສອງສາມມື້ນີ້ແຫຼະ. ກໍຊ່ອຍກັນເນາະພີ່ນ້ອງເນາະ ຊ່ອຍກັນ ຊ່ອຍກັນນີ້ແຫຼະພີ່ນ້ອງ ເຮັດບຸນໃຫຍ່ເນາະພີ່ນ້ອງເນາະ ເຮັດບຸນໃຫຍ່ ເອົາໄຟເຂົ້າວັດ ເຮັດບຸນໃຫຍ່. ຫຼາຍຄົນກະມາທຳບຸນທຳທານເນາະພີ່ນ້ອງເນາະ ແລ້ວແຕ່ຈິດສັດທາເພິ່ນວ່າ ແລ້ວແຕ່ຈິດສັດທາ ແລ້ວແຕ່ ໃຜຈິດສັດທາຫຼາຍກະຫຼາຍພີ່ນ້ອງ ແລ້ວຈິດສັດທາເຮົາ. ມັນຢາກມືດນີ້ພີ່ນ້ອງເອີຍ ຢາກມືດນີ້ເນາະ ເພາະວ່າມັນແດດແຮງເນາະພີ່ນ້ອງເນາະ. ໄຟກໍສົມບູນແລ້ວ ບັດນີ້ກໍເຫຼືອແຕ່ຫ້ອງນ້ຳເນາະພີ່ນ້ອງເນາະ. ດຽວພາໄປເບິ່ງຫ້ອງນ້ຳເດີພີ່ນ້ອງເດີ. ໂອ້ ຝົນຊິຕົກພີ່ນ້ອງນີ້ເນາະ. ເພິ່ນກຳລັງສ້າງຫ້ອງນ້ຳພີ່ນ້ອງ ກຳລັງສ້າງຫ້ອງນ້ຳຢູ່ພີ່ນ້ອງ ຫ້ອງນ້ຳ ເພາະວ່າບໍ່ມີຫ້ອງນ້ຳເນາະພີ່ນ້ອງເນາະ ມີແຕ່ຢູ່ໄກພຸ້ນ ຫ້ອງນ້ຳຢູ່ຝັ່ງພຸ້ນພີ່ນ້ອງ. ເພິ່ນກໍເລີຍຊິສ້າງໃໝ່ເນາະ ເພິ່ນກໍເລີຍຊິກໍ່ໃໝ່ ກໍຍັງບໍ່ແລ້ວດອກພີ່ນ້ອງ ຫາກະຕັ້ງທໍ່ເນາະພີ່ນ້ອງເນາະ ຕັ້ງທໍ່ຕັ້ງຫຍັງ ກຳລັງມຸງ ມຸງກຳລັງ ກະບໍ່ແລ້ວດອກພີ່ນ້ອງ ມຸງກະເຫຼືອແຕ່ອັນນີ້ເນາະພີ່ນ້ອງເນາະ ນີ້ໆ ກະໃກ້ຊິແລ້ວແລ້ວລະ ເຫຼືອແຕ່ກໍ່ເນາະ ບັດນີ້ເຫຼືອແຕ່ກໍ່ກັບໃສ່ໂຖ ປະມານນີ້ແຫຼະພີ່ນ້ອງ. ສ້າງຫ້ອງນ້ຳອີກພີ່ນ້ອງເອີຍ ຈະເປັນໃໝ່ເນາະ ເປັນເສົາຫ້ອງນ້ຳ ແຕ່ວ່າເພິ່ນຊິເຮັດມີອີກບ່ອນໜຶ່ງເດ້ ຢູ່ພຸ້ນພີ່ນ້ອງ ໂອ້ ໂອ້ ຢູ່ຫຼັງວັດພຸ້ນຫຼັງໜຶ່ງເນາະພີ່ນ້ອງເນາະ ເພິ່ນວ່າຊິສ້າງອີກຫ້ອງນ້ຳນະ. ນີ້ ດຽວຕອນແລງບ່າວກອບຊິມາອັບເດດໃຫ້ເບິ່ງອີກເດີພີ່ນ້ອງເດີ. ນີ້ກະເບິ່ງໄດ້ຢູ່ປະມານ 30% ແລ້ວພີ່ນ້ອງ. ໂອ້ ແດດ ແດດກະແດດພີ່ນ້ອງເອີຍ. ນະພີ່ນ້ອງ ຕອນແລງຈັ່ງຊິອັບເດດໃໝ່ເນາະ ຄັນມີເວລາດຽວບ່າວກອບຊິມາຖ່າຍຕອນເຂົາເປີດໄຟເນາະພີ່ນ້ອງເນາະ. ຝາກກົດໄລກົດແຊກົດຕິດຕາມແດ່ເດີພີ່ນ້ອງ. ບໍ່ວ່າຈະຢູ່ຝັ່ງໄທ ຫຼືຢູ່ຝັ່ງລາວ ຫຼືຢູ່ຕ່າງປະເທດ ກະຍິນດີເຂົ້າສູ່ຊ່ອງບ່າວກອບ Channel ພີ່ນ້ອງ. ບ່າວກອບກໍຊິໄດ້ລາໄປກ່ອນເນາະພີ່ນ້ອງເນາະ ເພາະວ່າມັນແດດແຮງອີ່ຫຼີພີ່ນ້ອງເອີຍ. ດຽວຕອນແລງຈັ່ງໄປຖ່າຍໃໝ່ເນາະ. ບ່າວກອບກໍຊິໄດ້ລາ ຊິໄດ້ກ່າວຄຳວ່າສຳບາຍດີພີ່ນ້ອງ.